ມື້ນີ້ເຮົາມາແກ້ບັນຫາເລື່ອງການຊູມເນາະ, ເວລາການຊູມໂມເດວໃນໂປຣແກຣມ SketchUp ເນາະ. ບາງຄັ້ງນີ້ເຮົາເປີດໂປຣແກຣມຂຶ້ນມາແລ້ວມັນຈະເປັນຈັ່ງຊີ້. ມື້ນີ້ເຮົາຈະມາແກ້ໄຂສອງບັນຫາທີ່ຂ້າພະເຈົ້າເຄີຍແກ້ໄຂບັນຫາ, ແຕ່ມີບາງຄົນເຂົາກໍຖາມມາວ່າ ຖ້າເວລາທີ່ມີບັນຫາແບບຊີ້ເນາະ ເຮົາຈະແກ້ໄຂຈັ່ງໃດເນາະ. ແລ້ວຂ້າພະເຈົ້າຈະສອນໄປທັງສອງບັນຫາຕາມທີ່ຂ້າພະເຈົ້າເຄີຍແກ້ໄຂແລ້ວກໍຮູ້ເນາະ, ແລ້ວໃຜມີວິທີອື່ນກໍໃຫ້ແນະນຳມາ ທຸກຄົນໄດ້ໃຊ້ນຳກັນໄປເນາະ. ທຳອິດທີ່ເຮົາເປີດໂມເດວຂຶ້ນມາ ມັນຈະເປັນຈັ່ງຊີ້ເນາະ, ຕັດ ໂມເດວຈະຖືກຕັດແບບຊີ້. ແລ້ວບັນຫາທີສອງຄື ເວລາເຮົາຊູມເຂົ້າ ມັນຈະຊູມມາບາດດຽວ ແລ້ວມັນຈະຊູມເຂົ້າໃກ້ເຮົາເລີຍເນາະ, ແລ້ວມັນຈະຂະຫຍັບເຂົ້າມາເລີຍ, ມັນບໍ່ໄດ້ໄປຕາມສະເຕັບທີ່ເຮົາຊູມຢູ່ໃນເມົາ ເຮົາກິ້ງຢູ່ໃນເມົາຫັ້ນເນາະ. ຕົວຢ່າງວ່າເຮົາຊູມຈັ່ງຊີ້ປຸບນີ້ ມັນຈະເຂົ້າມາປັບ ນີ້ໃກ້ໆນີ້ ຄືມັນບໍ່ໄດ້. ບາງຄົນເຂົາກໍມັກແບບນີ້, ບາງຄົນເຂົາກໍບໍ່ມັກເນາະ, ແລ້ວຈະບໍ່ຕາມຄວາມຕ້ອງການ ແລະ ເຮົາສາມາດປ່ຽນແປງໄດ້ຕາມທີ່ຂ້າພະເຈົ້າເຄີຍປ່ຽນແປງເນາະ. ມື້ນີ້ເຮົາໄປໂຕທີ່ຊູມເຂົ້າອອກນີ້ກ່ອນ, ແລ້ວເຮົາຈຶ່ງໄປແກ້ໄຂໂຕທີ່ຕັດໂມເດວນີ້ນຳຫຼັງ ໄປນຳກັນເນາະ. ແລ້ວກ່ອນອື່ນໝົດ ມັນມີຢູ່ສອງວິທີ. ອີກວິທີທີໜຶ່ງທີ່ເຮົາໄປເບິ່ງໃນປລັກອິນກ່ອນເນາະ. ເຮົາເຊັກໄປທີ່ນີ້, ເຊັກໄປທີ່ນີ້, ເຂົ້າ Extension Manager ເນາະ. ນີ້ຄືເຮົາທົດລອງວ່າມັນຈະແກ້ໄຂໄດ້ຢູ່ບໍ່. ເຮົາໄປຫາໂຕປລັກອິນທີ່ມີຊື່ວ່າ Smooth Zoom ເນາະ, Smooth Zoom ຢູ່ໃສ? ໂຕນີ້ເນາະ. ຕົວຢ່າງວ່າມັນເປັນຈັ່ງຊີ້, ບາງຄັ້ງນີ້ມັນເປັນຈັ່ງຊີ້ເນາະ, ເຮົາປິດ ເຮົາ disable ມັນ ແລ້ວເຮົາໄປເບິ່ງ ຍັງບໍ່ໄດ້ເນາະ. ແລ້ວເຮົາໄປແບບວ່າ ເອົາແບບນີ້ ເຮົາກັບຄືນສູ່ໂຕນີ້ເນາະ, ກັບຄືນໄປເຊັງເອົາມັນ ບໍ່ໄດ້ເນາະ. ບັນຫານີ້ເຮົາກໍເຂົ້າມາທີ່ extension ເລີຍ ແລ້ວເຂົ້າມາທີ່ໂຕນີ້ຄືກັນ, ມາຄລິກໂຕນີ້ອອກເນາະ, ປັບ ນີ້ໄດ້ລະ ໄດ້ລະ. ແລ້ວຖ້າເຮົາຕ້ອງການວ່າ ຕ້ອງການໃຫ້ມັນເປັນສະເຕັບໃຫຍ່ກວ່ານີ້ອີກ, ມັນຊູມລັກສະນະໂຕທີ່ເຮົາແກ້ຫັ້ນ ແຕ່ວ່າມັນເປັນສະເຕັບຫຼາຍກວ່ານີ້, ເຮົາກໍກັບໄປທີ່ນີ້ ແລ້ວໄປທີ່ option ນະ, ເຮົາສາມາດໄປປ່ຽນແປງພວກນີ້ໄດ້ເນາະ, ແຕ່ຂ້າພະເຈົ້າຈະບໍ່ປ່ຽນແປງ, ໃຫ້ທຸກຄົນທີ່ໄປປ່ຽນແປງຕາມຕົວເອງມັກວ່າມັນຈະເປັນສະເຕັບຈັ່ງໃດຈັ່ງໃດນະ. Transition time ເນາະ, ມັນໃຊ້ເວລາແນວໃດແນວໃດຫັ້ນນະ ໃນການຊູມເຂົ້າຊູມອອກ ແລ້ວເວລາທີ່ມັນວິ່ງເຂົ້າມາຫັ້ນນະ ເນາະ. ແລະ ໂຕນີ້ຄືວິທີການປ່ຽນຂະໜາດເນາະ, ວິທີການປ່ຽນ measurement ເນາະ, measurement ຫຼືວ່າການຫົວໜ່ວຍການວັດແທກ ນີ້ ໂຕນີ້ ຢູ່ທາງນີ້. ຖ້າເຮົາຕ້ອງການ ເວລາທີ່ເຮົາຕ້ອງການຄິດໄລ່ປະລິມາດ ປຸບ ແປວ່າເຮົາ ນີ້ ເຮົາຕ້ອງການໃຫ້ມັນເປັນມິນລີເນາະ, ບາງຄັ້ງນີ້ມັນເປັນມິນລີ, ບາງຄັ້ງນີ້ມັນເປັນມິນລີແບບນີ້, ມັນເປັນມິນລີ ຫຼືວ່າເປັນຊັງຕີເນາະ. ເຮົາລອງມາເບິ່ງທາງນີ້ ຈະຫຍຸ້ງຍາກໃນການກັບມາໄລ່ອີກຄັ້ງເນາະ. ແບບ ເອົາຈັ່ງຊີ້ກ່ອນ. ເນາະ ບາງຄັ້ງນີ້ມັນເປັນຈັ່ງຊີ້ ປັບ ເຮົາຄລິກໄປແລ້ວມັນເປັນຕົວເລກຫຼາຍໆນີ້ ເພາະວ່າມັນເປັນມິນລີເນາະ. ເຮົາຕ້ອງການໃຫ້ມັນເປັນ ຖ້າເປັນຈັ່ງຊີ້ ເຮົາຕ້ອງໄດ້ມາຫານອີກເນາະ, ມາຫານເປັນພັນບໍ ເປັນລ້ານບໍ ເພື່ອໃຫ້ໄດ້ຢູ່ 24 ແມັດກາເລເນາະ. ຈະມາຫານຢູ່ເປັນແສນ ເປັນລ້ານໜຶ່ງ ເພາະວ່າເປັນພັນ ໂຕນີ້ຄູນສອງ ແລ້ວມັນຈະຊັກຊ້ານະ. ສະນັ້ນ ເວລາທີ່ເຮົາຈະຄິດໄລ່ແບບວ່າຫຼັງຄາບໍ ພື້ນທີ່ໃດໜຶ່ງເນາະ ຫຼືວ່າແຜນທີ່ ເຮົາຕ້ອງການໃຫ້ມັນມາເປັນຕົວເລກຖ້ວນ ຫຼືວ່າ 24 ແມັດກາເລເລີຍ. ເຊັ່ນວ່າເຮົາມາຄລິກໄປທີ່ Model Info ເຮົາໄປປ່ຽນຕົວນີ້ເປັນ ແມັດເລີຍ. ຖ້າເປັນຄົນທາງຢູໂຣບ ອາເມລິກາ ພວກນັ້ນເຂົາມັກໃຊ້ໂຕອິນເຊິກັບຟີດເນາະ ກັບຟີດເນາະ. ແຕ່ວ່າທາງເອເຊຍຂອງເຮົາ ຫຼືວ່າໂດຍສະເພາະແມ່ນໄທກັບລາວເນາະ ມັກໃຊ້ຢູ່ໃນຫົວໜ່ວຍແມັດ ມິນລີແມັດ ຊັງຕີແມັດເທົ່ານັ້ນ. ແຕ່ຂ້າພະເຈົ້າມັກໃຊ້ເວລາແຕ້ມແມ່ນເປັນມິນ ແຕ່ເວລາວັດແທກນີ້ ຂ້າພະເຈົ້າມັກປ່ຽນມາເປັນແມັດ ເພື່ອໃຫ້ສະດວກ ເພື່ອບໍ່ໄດ້ຫານເລີຍນະ. ເຮົາສາມາດປ່ຽນໂຕນີ້ໃຫ້ເປັນຕົວເລກຖ້ວນ ແລະ ຕົວເລກຈຸດໄດ້ ຈັ່ງຊີ້. ແລ້ວອັນນີ້ເຮົາກໍສາມາດປ່ຽນເປັນອິນຈິເນຍອີ່ຫຍັງກໍໄດ້ທັງໝົດ ເປັນອາຄິເທັກເຈີ ເປັນເດຊິມອລກໍໄດ້ຄືກັນ. ຂ້າພະເຈົ້າຈະປ່ຽນແບບນີ້ໄປກ່ອນ ແລ້ວເຮົາໄປແກ້ໄຂບັນຫາຕົວນີ້ກ່ອນ. ແລ້ວຕອນນີ້ເຮົາມາແກ້ໄຂບັນຫາຕົວນີ້. ບັນຫາຕົວນີ້ມັນມີຢູ່ຫຼາຍວິທີເດ້ ຂ້າພະເຈົ້າມັກໃຊ້ໄປໆມາໆ ຄືວິທີທີ່ວ່າ ໜຶ່ງ ເຮົາໄປນີ້ເນາະ ບາງຄັ້ງທີ່ເຮົາໄປ ເຂົ້າເປັນ Parallel Projection ເນາະ ມັນກໍເປັນຈັ່ງຊີ້ເນາະ ມັນກໍເປັນຈັ່ງຊີ້ ເພາະວ່າເຮົາຂຶ້ນໃນໂມເດວຕົວນີ້ ມັນຈະເປັນໃນລັກສະນະທີ່ວ່າມັນບໍ່ເປັນ 3D ເນາະ ມັນຈະເປັນໃນລັກສະນະ 2D ຮູບພາບຂອງມັນຈະເປັນຂອບດຽວນະ. ແລ້ວເຮົາມາປ່ຽນເປັນ Perspective ເນາະ Perspective ແລ້ວ Perspective ມັນຈະມີມຸມທີ່ໃຫຍ່ເນາະ ມຸມທີ່ໃຫຍ່ ມັນບໍ່ຕັດແລ້ວ ແຕ່ມັນຈະເປັນມຸມໃຫຍ່ເນາະ. ບາງຄັ້ງນີ້ ມີບາງໂມເດວນີ້ມັນກໍຍັງຕັດຄືເກົ່າເນາະ ມັນກໍຍັງຕັດຄືເກົ່າ ສະແດງວ່າເຮົາຕ້ອງເຂົ້າໄປຕົວນີ້ອີກ. ເຮົາເຂົ້າໄປທີ່ໃດ? ເຮົາເຂົ້າໄປທີ່ Field of View ເນາະ ຄລິກໄປທີ່ນີ້ ແລ້ວຄືມຸມຕົວນີ້ມັນໃຫຍ່ເກີນໄປເນາະ ປົກກະຕິແມ່ນ 36 ເຫຼືອ 35 ຫຼືເຮົາຂຽນເປັນໜຶ່ງກໍໄດ້ ເພື່ອໃຫ້ມຸມຕົວນີ້ນະ ມັນຢູ່ໃນມຸມປົກກະຕິທີ່ເຮົາເຄີຍແຕ້ມເນາະ. ແລ້ວເຮົາບໍ່ໄດ້ຄລິກຫຍັງ ເວລາທີ່ອອກຈັ່ງຊີ້ແລ້ວ ເຮົາກໍພິມໄປ ຕົວຢ່າງເລກໜຶ່ງເນາະ ປຸບ ນີ້ ມັນຈະໄດ້ມາແລ້ວ ໄດ້ມາແລ້ວ. ແຕ່ວ່າເຮົາເບິ່ງໂມເດວຍັງຄືວ່າບໍ່ຢາກຄຶກຄັກເທົ່າໃດເນາະ ເຮົາກໍປ່ຽນເປັນ 35 35 ເພາະວ່າ 35 ນີ້ປົກກະຕິ ໂມເດວນີ້ 35 ນີ້ເປັນເລື່ອງທີ່ວ່າ 35 ກັບ 36 ເນາະ ຄົນທີ່ແຕ້ມປົກກະຕິເຂົາຈະໃສ່ແບບນີ້ ປັບ ນີ້ໆ ງາມລະ ນີ້ ສະໝ່ຳສະເໝີລະຫັ້ນນະ. ເຮົາໃສ່ 36 ກໍໄດ້ຄືກັນ ມັນກໍຄ້າຍໆກັນຫັ້ນແຫຼະ ນີ້ ເນາະ ຈັ່ງຊີ້ດຽວໄດ້ແລ້ວ. ເວລານີ້ບາງຄັ້ງນີ້ເຮົາໄປປ່ຽນຕົວນີ້ເປັນ Parallel ເນາະ Projection ມັນກໍຍັງຮັກສາໃນຮູບຮ່າງນີ້ຈະບໍ່ຕັດໃຫ້ເຮົາແລ້ວກໍມີເນາະ ນີ້ ມັນຈະບໍ່ຕັດໃຫ້ເຮົາແລ້ວກໍມີ. ແຕ່ມີບາງໂມເດວ ເຊັ່ນວ່າພວກມັກເປັນຄືພວກໂມເດວທີ່ໃຫຍ່ໆນະ ຂະໜາດໃຫຍ່ໆຫັ້ນນະ ມັກເປັນ ເວລາທີ່ເຮົາປ່ຽນເປັນນີ້ເນາະ ມັນກໍເປັນເລີຍ ແລ້ວເຮົາກໍສາມາດມາປ່ຽນຄືມື້ກີ້ນັ້ນກໍໄດ້ຄືກັນເນາະ. ບັນຫາທີ່ແກ້ໄປມັນກໍມີ ມື້ນີ້ເຮົາມາແກ້ຢູ່ໃນສອງບັນຫາ ແຕ່ພໍດີເຮົາໄປແກ້ໄດ້ສາມບັນຫາໄປເນາະ. ແຕ່ມັນກໍບໍ່ແມ່ນບັນຫາເນາະ ຖ້າຄົນທີ່ເຄີຍຫຼິ້ນແລ້ວຮູ້ບັນຫາແລ້ວ ມັນກໍບໍ່ແມ່ນບັນຫາ ແຕ່ຄົນທີ່ຍັງບໍ່ທັນເຄີຍເຈີ ບໍ່ທັນເຈີຊັ້ນຊະເນາະ ແລ້ວມັນກໍຈະເປັນບັນຫາ. ແຕ່ວ່າເລື່ອງນີ້ອາດຈະບໍ່ເປັນບັນຫາເນາະ ຄົນທີ່ຮູ້ແລ້ວອາດຈະງ່າຍໆເນາະ. ຄລິບນີ້ເຮັດສຳລັບຄົນທີ່ເຂົາບໍ່ຮູ້ເທົ່ານັ້ນນະ ຜູ້ທີ່ຮູ້ແລ້ວກໍຈະເປັນຄລິບທີ່ຜ່ານຕາເທົ່ານັ້ນ ແຕ່ສຳຄັນຄືຄົນທີ່ບໍ່ທັນຮູ້ບັນຫາທີ່ຈະແກ້ວ່າ ຖ້າທ່ານໃດທີ່ສົນໃຈໃນເລື່ອງໂປຣແກຣມກັບເລື່ອງອື່ນໆທີ່ຢາກຈະຮູ້ຕໍ່ໄປເນາະ ຂໍ Subscribe YouTube Channel ຂອງຂ້າພະເຈົ້າເນາະ ແລ້ວຕິດຕາມຂ້າພະເຈົ້າໄປ. ຂ້າພະເຈົ້າມີຄລິບອອກໃໝ່ໆ ຫຼືວ່າເລື່ອງການແກ້ໄຂບັນຫາອີ່ຫຍັງທີ່ເກີດຂຶ້ນຢູ່ໃນໂປຣແກຣມທີ່ທ່ານຕ້ອງການຮູ້ ກໍອາດຈະຮູ້ໃນສິ່ງໃໝ່ໆໄປ ແລ້ວກໍສາມາດສອບຖາມຂ້າພະເຈົ້າຕາມໃຕ້ຄລິບວິດີໂອຂອງຂ້າພະເຈົ້ານີ້ເລີຍໄດ້ເນາະ. ເວລາຕິດຕາມໄປ ຂໍ ຂໍໄປຄລິກໃນ Subscribe ແລ້ວກໍໄປຄລິກກະດິ່ງໃຫ້ຂ້າພະເຈົ້າດ້ວຍ. ຂອບໃຈ.